ສະບາຍດີຕອນ 4 ໂມງ ທຸກຄົນເອີຍ. ຫຼັງຈາກເຮົາເດີນທາງມາກັບຫາດທອງນີ້ ເຮົາຍ່າງກ່ອນ ໃຫ້ນ້ອງເຮົານຳຫຼັງ. ໂອ້ ບັນຍາກາດ ເຮົາມາທາງລັດເອີຍ. ຍັງອີກດົນເຕີບເພື່ອຊິຮອດຖຽງ. ຖືວ່າບັນຍາກາດນີ້ ໂອ້ ຄັກອີ່ຫຼີ ເຢັນ ສ່ຳຢູ່ໃນຫ້ອງແອເລີຍ ເພາະມັນເປັນດົງໃຫຍ່ເນາະ. ມີນ້ອງໝາສອງໂຕມານຳ. ຊິໄດ້ໄລ່ໝູຢານີ້ບໍ່ທັນ ບາດເຈັບໜຶ່ງ ເຮັດມາເກືອບຊ່ວງຂາດ. ປະມານ 4 ໂມງປາຍພຸ້ນລະ ເພື່ອຊິຮອດຖຽງ. ເຮົາຊິຍ່າງກ່ອນ ຮອດຖຽງເຮົາຊິໄປມາເຂົ້າຖ້າທີມງານເຮົາ. ຫຼັງຈາກນັ້ນຈະຄ່ອຍວາງແຜນກັນ. ບັນຍາກາດແຮມທາງ ໂອ້ ເຢັນດີຂະໜາດ. ເອົາ ສະບາຍດີອີກເທື່ອໜຶ່ງ ມາຮອດຖຽງໄຮ່ຖຽງນາທຸກຄົນເອີຍ ບ່ອນພັກເຊົາເລີຍ. ໂອ້ ເມື່ອຍດີ ດົນແລ້ວບໍ່ໄດ້ຍ່າງມາ. ແຕ່ວ່າທີມງານເຮົາຍັງຂີ່ລົດໄຖ ຍັງຍ່າງມານຳຫຼັງພຸ້ນ ສ່ວນໜຶ່ງຂີ່ລົດໄຖ ສ່ວນໜຶ່ງຍ່າງ. ຮອດຖຽງແລ້ວນີ້ ຕູບນ້ອຍ ມາຮອດສອງຄົນກັບນ້ອງໝາສອງໂຕ. ເມື່ອຍນ້ອງໝາກໍໄດ້. ໂອ້ ພານທອງເພິ່ນກໍຂຶ້ນຖຽງນີ້ ໄລ່ບໍ່ທັນຄົນເອີຍ ມັນສີດບາດໜຶ່ງ ບາດເລີຍ ບັກການດຳນີ້ ມັນຢຽບຕີນ. ເປັນໝູໂທນໂຕໜຶ່ງ ເຮົາລັດນຳບໍ່ທັນຊ້ຳ. ໂອ້ ເສຍດາຍເດ້. ໂອ້ ນ້ຳຍັງຫຼາຍຄືເກົ່າເດີ ນີ້ ທີ່ພັກອຸດົມສົມບູນຂະໜາດ. ພານມອງເພິ່ນປູກຜັກກາດໄວ້ນີ້ ພໍໄດ້ກິນກັບປົ່ນກັບລາບ. ໂອ້ຍ ຄັກອີ່ຫຼີ ໂອ້ຍ ພິກ ປູກໄວ້ແລ້ວ ຄັກອີ່ຫຼີນີ້. ເຮົາມາແຕ່ລະເທື່ອ ເຮົາຈະໄດ້ປູກໄວ້ຜັກ ເພາະວ່າເຮົາບໍ່ໄດ້ຖືມາ ບາງເທື່ອກໍພໍໄດ້ອາໄສຜັກຢູ່ນີ້. ເອົາ ມາຮອດຕູບຮອດຖຽງກ່ອນໝູ່ ເຮົາກໍຊິໄດ້ມາເຂົ້າກ່ອນທຸກຄົນເອີຍ ມາໄວ້ເພື່ອໃຫ້ນ້ອງມາ ເພື່ອທີມງານມາ ກໍພໍດີອ່ອນ ພໍດີໜຶ້ງ ພໍດີກິນແລງ ເຮົາກໍຊິໄດ້ອອກຫາສາລະເວສະພາບການເນາະ. ມາເຂົ້າໄວ້ກ່ອນ ສ່ຳໜຶ່ງຄືຊິພໍເນາະ. ເອົາອີກເພີ່ມອີກຈັກໜ່ອຍກໍໄດ້. ຄົນ 10 ປາຍ ຊິພໍກິນຫຍັງ ໝໍ້ຖ້ວຍໜຶ່ງ. 12 13 ຄົນເດ້ ລວມກັນແລ້ວ. ເຂົ້າເຮົາກໍຫຼາຍຂະໜາດພຸ້ນ ປະໄວ້ໃນຖຽງເລີຍນີ້ ສະຕັອກໄວ້ໃນຖຽງ ມັນສະບາຍເວລາເຮົາບໍ່ໄດ້ຖືມາ ເທື່ອໜ້ານີ້ ຈັ່ງບໍ່ໜັກເນາະ ບໍ່ໜັກຂຶ້ນມາເນາະ. ໂອ້ ໝໍດຳນີ້ເຈັບຂາຢ່າງໃຫຍ່ ໝູເຮັດເນາະ. ໂອ້ ໂຕນມັນດິ. ຊິໃຫຍ່ເຕີບໝູໂຕນີ້. ນຳ ນຳ ນຳ. ນີ້ໂຕະໝານ ຖືວ່າໄດ້ມາກໍຊຸ່ມຢູ່ນີ້ແຫຼະທຸກຄົນເອີຍ. ນີ້ ສານບ່ອນເຮັດບ່ອນຄົວນີ້. ໂອ້ ເອົາ ມາຊຸດນີ້ຖືວ່າພານທອງເພິ່ນວ່າມີກິວໝານຢູ່ ເພິ່ນວ່າເພິ່ນຊິຈັດໃຫ້ສີ່ສອກມື້ນີ້.